ດີເນາະ. ຄັນຊັ້ນເຮົາກະມາທຳການແນະນຳກ່ຽວກັບການສະໝັກແບບຟອມ BCEL1 ບັນຊີທະນາຄານ ເຂົ້າໃນໂທລະສັບມືຖືລະບົບ Android ແລະກະ iOS ເນາະ. ຄັນຊັ້ນວິທີການຈະເປັນແນວໃດກໍໃຫ້ຕິດຕາມ. ເລີ່ມຈາກຂັ້ນຕອນການດາວໂຫຼດແອັບ BCEL1 ຈາກ Play Store. ເຂົ້າໄປ Play Store ແລະ ພິມໃສ່ BCEL ມັນຈະຂຶ້ນມາເນາະ. ຄລິກໃສ່. ຂ້າພະເຈົ້າໄດ້ດາວໂຫຼດໄວ້ແລ້ວເນາະ, ກໍຄືທຳການເປີດ. ເປີດແລ້ວເຮົາຈະເຂົ້າມາທີ່ໜ້າລົງທະບຽນ. ລົງທະບຽນກໍໃຫ້ບັນດາທ່ານກອກຊື່, ນາມສະກຸນ, ເບີໂທ, ອີເມວ, ວັນເດືອນປີເກີດ ເປັນຂອງແທ້ເນາະ ອັນນີ້ເນາະ. ເພດເນາະ, ເພດຊາຍຫຼືຍິງ. ອັນບໍ່ລະບຸນີ້ຕ້ອງໄດ້ມາລະບຸວ່າຊາຍຫຼືຍິງເນາະ. ອາຊີບ, ຕິກໃສ່ຫ້ອງອາຊີບ, ບ້ານ, ເມືອງ, ແຂວງ, ມາຈາກ, ມາຈາກນີ້ແມ່ນມາຈາກປະເທດໃດເນາະ. ແລະ ມາເຖິງໂຕນີ້ບາດນີ້ເນາະ, ໂຕບັດນີ້ ບັດນີ້ໝາຍຄວາມວ່າເປັນບັດທີ່ເຮົາຈະຕ້ອງໄດ້ໃຊ້ນັ້ນເນາະ, ວ່າເປັນ ເຂົາເຈົ້າຈະມີຕົວເລືອກໃຫ້ເລືອກ. ບັດນີ້ຄືເຮົາໃສ່ເລກບັນຊີຂອງເຮົາເຂົ້າໄປນະ, ໝາຍຄວາມວ່າໃສ່ເລກບັນຊີເຂົ້າໄປປຶບ ແລ້ວເຮົາຈະໄດ້ ເຂົາເຈົ້າຈະສົ່ງລະຫັດເຂົ້າມາເນາະ ໃນເບີໂທເຮົາ, ສົ່ງລະຫັດເຂົ້າມາໃນເບີໂທ ຫຼື ອີເມວຂອງເຮົາ, ສົ່ງເຂົ້າມາແລ້ວເຮົາ ອັນນີ້ກໍຄືເງື່ອນໄຂ ແລ້ວເຮົາກໍກົດລົງທະບຽນເນາະ. ເຂົາບອກວ່າຂໍ້ມູນສຳລັບການລົງທະບຽນຜະລິດຕະພັນບັດນີ້ ສຳເນົາສຳມະໂນຄົວ ອັນນີ້ແມ່ນຄືເຮົາໄດ້ໄປລົງ ທີ່ວ່າຕ້ອງມີບັດປະຈຳໂຕສຳມະໂນຄົວຫຍັງຕ່າງໆ ແຕ່ເຮົາບໍ່ໃຊ້ເນາະ ສຳລັບຢູ່ໃນມືຖື. ຄັນຊັ້ນ ເມື່ອເຮົາໄດ້ລະຫັດແລ້ວເນາະ, ເມື່ອເຮົາໄດ້ລະຫັດແລ້ວ ເຮົາເອົາລະຫັດທີ່ເຂົາເຈົ້າສົ່ງມາທາງເບີໂທລະສັບທີ່ເຮົາຢືນຢັນໄປນັ້ນ ໄປຫາທະນາຄານ ໃຫ້ທະນາຄານຢືນຢັນລະຫັດໂຕນັ້ນກັບໂທລະສັບເຮົາໃນຄອມພິວເຕີເຂົາເຈົ້າ. ສູນບໍລິການຂອງທະນາຄານ BCEL1 ຈະທຳການຢືນຢັນໃຫ້ເຮົາ ແລ້ວເຮົາຈະເອົາອີເມວທີ່ເຮົາສະໝັກນັ້ນ ພ້ອມລະຫັດທີ່ເຮົາພ້ອມໃຊ້ງານ ມາກົດເຂົ້າທີ່ໜ້າເຂົ້າສູ່ລະບົບ ໜ້ານີ້ເນາະ. ໜ້ານີ້ມັນຈະບອກວ່າເຂົ້າສູ່ລະບົບໂດຍໃຊ້ອີເມວເນາະ. ອັນນີ້ຂ້າພະເຈົ້າສະໝັກມາແລ້ວເນາະ, ກໍຄືເຮົາໃສ່ username ນີ້ເປັນອີເມວທີ່ເຮົາສະໝັກ, ແຕ່ກ່ອນຈະໄດ້ອີເມວໂຕນີ້ມາ ຕ້ອງໄດ້ໄປໃຫ້ທະນາຄານເຂົາເຈົ້າຢືນຢັນໃຫ້ກ່ອນເນາະ. ເມື່ອໄດ້ລະຫັດມາແລ້ວກັບອີເມວທີ່ເຮົາຕັ້ງໄປນັ້ນ, ເອົາອີເມວມາປ້ອນໃສ່ບ່ອນ username ແລ້ວກໍໃສ່ລະຫັດ ແລ້ວກໍກົດໃສ່ວ່າຈື່ອີເມວໄວ້ ແລ້ວກໍເຂົ້າສູ່ລະບົບເນາະ, ມັນກໍຈະໄດ້ເປັນ BCEL1 ທີ່ສາມາດທຳການແຈ້ງເຕືອນຢູ່ໃນໂທລະສັບເຮົາ. ຈະມີຂໍ້ດີຢູ່ ມັນວ່າເວລາເຮົາຖອນເງິນ ຫຼືວ່າເຮົາມີໃຜມາຖອນເງິນເຮົາເນາະ, ມັນຈະຟ້ອງຂຶ້ນຢູ່ໃນໂທລະສັບເຮົາວ່າຖອນຈັກໂມງ, ຖອນຢູ່ໃສ, ວັນທີໃດເນາະ. ອັນນີ້ຄືການແນະນຳສຳລັບການສະໝັກແບບຟອມ BCEL1 ໃນໂທລະສັບມືຖື Android ແລະ iOS. ຖ້າວ່າໃຜຖືກໃຈຄລິບນີ້ກໍໃຫ້ກົດຕິດຕາມ ເພື່ອຈະໄດ້ມີຄລິບໃໝ່ໆຕໍ່ໆໄປເນາະ. ເອົາ ຂໍຂອບໃຈສຳລັບການຮັບຊົມ ແລະ ຮັບຟັງ.